ໃນວັນທີ 19 ມີນາ 2026 ນີ້ ຢູ່ທີ່ຫ້ອງປະຊຸມຂອງອົງການໄອຍະການປະຊາຊົນແຂວງບໍລິຄຳໄຊ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ແລະ ວັນເສຍສະຫຼະເພື່ອຊາດຄົບຮອບ 80 ປີ, ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ, ວັນຕ້ານການສໍ້ລາດບັງຫຼວງສາກົນ ໂດຍການເປັນປະທານ ແລະ ປາຖະກະຖາຂອງທ່ານ ຄຳມ່ວນ ສີວິໄລ ຫົວໜ້າອົງການໄອຍະການປະຊາຊົນແຂວງບໍລິຄຳໄຊ, ມີພະນັກງານຫຼັກແຫຼ່ງເຂົ້າຮ່ວມຢ່າງພ້ອມພຽງ. ທ່ານ ຄຳມ່ວນ ສີວິໄລ ໄດ້ຍົກໃຫ້ເຫັນວ່າ ວີລະກຳອັນໃຫຍ່ຫຼວງທີ່ພັກໄດ້ນຳພາຊີ້ນຳການຕໍ່ສູ້ປະຕິວັດຜ່ານມາ, ເຖິງຄວາມທົດສອບຢ່າງລະອິດລະອຽວ ກ່ຽວຂາດ ແລະ ເຕັມໄປດ້ວຍຄວາມທ້າທາຍ, ເຊິ່ງທ່ານໄດ້ຍົກເອົາບາງສະຖານະການ, ບາງເຫດການທີ່ພົ້ນເດັ່ນຂອງການນຳພາຂອງພັກມາເປັນຕົວຢ່າງ ທີ່ສະແດງໃຫ້ເຫັນເຖິງຄວາມປີຊາສາມາດ ແລະ ຄວາມສະຫຼາດສ່ອງໃສຕໍ່ເສັ້ນທາງທີ່ລະອິດລະອຽວຂອງການປະຕິວັດໃນປະເທດເຮົາ. ໃນວັນທີ 22 ມີນາ ປີ 1955 ເປັນຕົ້ນມາ, ຢູ່ດິນແດນອັນແສນຮັກຂອງປະຊາຊົນລາວ ໄດ້ມີເຫດການທວນໄຟແຫ່ງການສ້າງບາດລ້ຽວປະຫວັດສາດ ເປັນຂີດໝາຍສຳຄັນຍິ່ງຂອງວິວັດທະນາການ ກ້າວເຂົ້າສູ່ຂະບວນການຕໍ່ສູ້ປະຕິວັດຂອງຊາດ ແລະ ການທີ່ຊາດເຮົາໄດ້ກຳເນີດພັກປະຊາຊົນລາວຂຶ້ນມາ ແລະ ທ່ານໄດ້ຍົກໃຫ້ເຫັນບັ້ນຮົບປ້ອງກັນຕົວເອງເມືອງທ່າແຂກ ແມ່ນໜຶ່ງໃນບັ້ນຮົບຕໍ່ສູ້ທີ່ສຳຄັນທີ່ສຸດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ມັນບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານ, ຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນ ລະຫວ່າງສອງຊາດລາວຫວຽດນາມອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານ ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ, ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດພວກເຮົາ, ໂດຍແມ່ນປະທານສຸພານຸວົງເປັນຜູ້ນຳໜ້າ. ມັນໄດ້ຝັງເລິກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມຕ່າງດ້າວທີ່ຮັກຊາດຈົນຊົ່ວກາລະນານ. ບັ້ນຮົບດັ່ງກ່າວເຖິງຈະບໍ່ໄດ້ຮັບໄຊຊະນະ ແລະ ຖືກນອງເລືອດກໍຕາມ, ແຕ່ມັນກໍເປັນການປຸກລະດົມນ້ຳໃຈຮັກຊາດຄຽດແຄ້ນສັດຕູຂອງປະຊາຊົນລາວບັນດາເຜົ່າ ພ້ອມກັນລຸກຮືຂຶ້ນຢ່າງເປັນຂະບວນ ຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ. ພ້ອມນັ້ນ, ທ່ານຍັງຍົກໃຫ້ເຫັນການສ້າງຕັ້ງແຂວງບໍລິຄຳໄຊ ຕິດພັນກັບປະຫວັດສາດຂອງຊາດລາວ. ທ້າຍປີ 1967 ສູນກາງພັກໄດ້ຊີ້ນຳຂະຫຍາຍເຂດປົດປ່ອຍໃຫ້ກວ້າງຂວາງອອກ ໃຫ້ເປັນລັດປົກຄອງ. ໃນເດືອນຕຸລາປີ 1968 ສູນກາງພັກໄດ້ຍົກຖານະສະຫະເມືອງ 90 ຂຶ້ນເປັນແຂວງບໍລິຄຳໄຊ. ພາຍຫຼັງປົດປ່ອຍຊາດ, ແຂວງບໍລິຄຳໄຊ ແລະ ເມືອງບໍລິຄັນທີ່ຂຶ້ນກັບຝ່າຍລາຊະອານາຈັກລາວ ໄດ້ຖືກຍຸບໄປໃນຕົວ. ມາຮອດວັນທີ 6 ມີນາ ປີ 1984 ຈຶ່ງໄດ້ຮັບການສ້າງຕັ້ງເປັນແຂວງບໍລິຄຳໄຊຄືນໃໝ່ ໂດຍແມ່ນທ່ານ ບຸນທອນ ລໍໄຊປັນຍາ ເປັນເລຂາພັກແຂວງ ແລະ ເປັນປະທານປົກຄອງແຂວງ.